ສະບາຍດີ ດຽວນີ້ກະ 11 ໂມງຕອນສວຍ ເຮົາກະໄດ້ອອກມານຳຊ່ອງກີມໍລະກົດ ອີກເທື່ອໜຶ່ງເດີພີ່ນ້ອງເດີ. ມື້ນີ້ພວກເຮົາຊິມາຫາກິນເຂົ້າສວຍເນາະ. ແມ່ນ. ຄຶດຢາກກິນຫຍັງມື້ນີ້ນະ? ສະບາຍດີ. ຮະ? ມາເຮັດຫຍັງວ່າຊັ້ນ? ມາ ເຮັດຫຍັງ? ຖາມເປັນຕາອີ່ຕົນ. ມາຈິມ ຫຼືວ່າມາກິນເຂົ້າ ຫຼືວ່າຖ່າຍວິດີໂອຢູ່ parking lot? ມາກິນເຂົ້າ. ມາກິນເຂົ້າ. ກິນແລ້ວລະຫວາ? ຍັງ ກຳລັງມາຮອດ. ກິນແລ້ວລະຫວານີ້? ຊິໄປກິນອັນນັ້ນ ເຂົ້າຈີ່. ໂອ້ ຢູ່ຮ້ານຫວຽດ. ມາຫຍັງນີ້ຊັ້ນເຈົ້າ? ຖາມຄືນໄດ້ນີ້ນະ. ມາສົ່ງໂຟນໃຫ້ລູກສາວ ລູກສາວເຮັດວຽກຢູ່ນີ້. ໂທດ. ເລີຍກິນ. ປ່ຽນໃຈໄປກິນແຊນວິດເອົາ. ຢູ່ຫຼັງໂກເດັນໂບຫັ້ນບໍ່? ມີອັນນັ້ນບໍ່ນີ້ນະ ອັນນັ້ນ ຮ້ານຫວຽດນີ້ນະ ຂ້າງລ່າງນີ້ນະ. ໂອ້ ແຖວໂນເວສນີ້ເດ້. ໂອ້ ພວກເຮົາຊິມານີ້ນີ້ ລາຄິດເຈັນນີ້. ດຽວນີ້ເຂົ້າໄປເອົາໂຟນວ່າຊິກິນເຝີ ປ່ຽນໃຈຊິໄປກິນເຂົ້າຈີ່ປາເຕ້ດີກວ່າ. ໂອ້ ໂອເຄ. ເຈົ້າກໍມີລູກສາວໃຫຍ່ປານນັ້ນເນາະ. ຈັກປີແລ້ວລູກສາວ? ຜູ້ນີ້ 21 ປີ. ປາດ ເບິ່ງແມ່ຍັງສິ່ງຢູ່. ຜູ້ເມື່ອກີ້ນີ້ ຜູ້ຈົບໂຮງຮຽນນີ້ ອັນນັ້ນ 17 ປີ ຈັກໜ້ອຍກໍ 18. ໂອ້ ແມ່ນຫວາ? ຈັກຄົນ? ແມ່ຍັງສິ່ງຢູ່. ແມ່ຍັງສິ່ງຢູ່. ໃຫ້ກີ ໂອເຄ ເຈີກັນເດີ. ໂອເຄ ແຊບໆ ຂອບໃຈ ໂຊກດີ. ແຊບໆ ນີ້ເດີ ດຽວນີ້ພວກເຮົາຢູ່ເມືອງເຟຣສໂນ ລັດຄາລິຟໍເນຍ. ເວົ້າໃຫ້ພີ່ນ້ອງ ເພາະວ່າບາງ FC ເພິ່ນຖາມໄດ໋ວ່າ ຫ້ວຍ ເຈົ້າຄືບໍ່ບອກວ່າຢູ່ໃສແດ່ ວ່າຊັ້ນ. ອັນນີ້ ລາຄິດເຈັນ ເຟຣສໂນເຮົານີ້ລະເນາະ. ລາຄິດເຈັນນີ້ເພິ່ນ ບາງຄົນຊິເອີ້ນ LA ຄິດເຈັນເນາະ ບາງຄົນກໍເອີ້ນລາຄິດເຈັນ ຫາກແຕ່ວ່າຮ້ານນີ້ ລານີ້ແປວ່າຊື່ຂອງເອື້ອຍລາ. ແມ່ນ. ເຈົ້າຂອງຮ້ານເພິ່ນເອງ. ລະເພິ່ນກໍມີສອງຮ້ານເດ້ນີ້. ອັນນີ້ ອັນນີ້ແມ່ນສາຂາໜຶ່ງເນາະ. ສາຂາໜຶ່ງ. ມີອີກຮ້ານໜຶ່ງຢູ່ຖະໜົນ ແອຊແລນ ແອຊແລນ ກັບມອກ ກັບມອກ. ແລ້ວຕົວນີ້ ໂຊນຕົວນີ້ມັນໂຊນຜູ້ດີ ຄັນຊິເວົ້າ. ແມ່ນ. ພວກ ມັນແບບອັນ ພວກໄຮໂຊ. ໄຮໂຊ. ນີ້ຖ່າຍອັນນ່າ ເອເຣຍໃຫ້ພີ່ນ້ອງໄດ້ເບິ່ງເນາະ. ບໍລິເວນນີ້ກະອັນສະອາດດີເນາະ ບ້ານເມືອງຂອງເພິ່ນ. ເພິ່ນກໍມີຫຼາຍຮ້ານເນາະຢູ່ນີ້. ໂອ້ ມີຮອດໂມງໃຫຍ່ອີກເດ້ ໂມງໃຫຍ່ເທົ່າໃດຫັ້ນ? ໂອ້ ໂມງກໍບໍ່ຖືກອີກ. ເພິ່ນຫາກໍ 8 ໂມງ 25. ອັນນີ້ເຮົາ 10 ໂມງ 42. ໂມງບໍ່ຖືກເດ້ ລາຄິດເຈັນ. ແລ້ວກໍເພິ່ນກໍມີຫຼາຍບິສເນັສ. ມັນກໍມີຫຍັງນີ້ ລາຄິດເຈັນ ລາວໄທ ໄຊນີສ ເຣສຕໍຣານ. ໂອ້ ໂລເຄຊັນທີໜຶ່ງ ແລ້ວກໍໂລເຄຊັນທີສອງ ເປີດ 7 ມື້. ນີ້ແຫຼະ. ໂອເຄ ເບິ່ງດູໂຕນີ້ ຊິເປັນຍັງ ແນວໃດນີ້? ອັນນີ້ເປັນຍັງໂຄໂຄນັດຈູສ. ວ້າວ ນ້ຳໝາກພ້າວອ່ອນ. ຕົວນັ້ນນ້ຳໝາກພ້າວເຜົາແມ່ນບໍ່? ເອົາຍ່າງຄືກັນນີ້ນະ. ຄິດຮອດເມືອງລາວ. ຄິດຮອດເມືອງລາວ ຕ້ອງກິນອັນນີ້. ອັນນີ້ເປັນຜະລິດຕະພັນມາຈາກໃສບຸນີ້? ໄທ. ບໍ່ໂຄສະນາດອກ. Two coconut, two two ເຂົ້າປຸ້ນ ເຂົ້າປຸ້ນ right? Two number 13. Anything else? That's it. ເອົາຫຍັງບໍ່? ເອົາອີກບໍ່? ຕອນນີ້ກໍເຫຼືອເຟືອລະ. ຕອນນີ້ກໍໄດ້. ມາຮ້ານລາ LA Kitchen ເພິ່ນກະຈັບເອົາເມນູໄປ ແລ້ວກະ ບໍ່ເດີ ຕາມສະບາຍລາຍການ. ດຽວນີ້ຮ້ານລາວຄິດເຊັ່ນກໍໄດ້ຮັບຄວາມນິຍົມຫຼາຍຢູ່ໃນຄາສິໂນ. ໃຜກໍຍ້ອງວ່າອາຫານແຊບ. ມາລະ ເບິ່ງ ອ້າວ ເບິ່ງ ໜຶ່ງ ອະທິບາຍໃຫ້ພີ່ນ້ອງຟັງເລີຍວ່າ ເຂົ້າປຸ້ນໝູກອບ ເຂົ້າປຸ້ນໝູກອບ ຖ້ວຍໜຶ່ງ 17 ດອນ 99 ເຊັນ. ໂອ້ ເພິ່ນກໍໃຫ້ຫຼາຍເນາະ ໃຫ້ຫຼາຍ. ມື້ນີ້ກໍສອງຄົນເຮົາມານັ່ງກິນອາຫານສວຍເນາະ ຖ້ວຍໃຫຍ່ ຖ້ວຍໃຫຍ່. ໂຊໝູກອບຕອນເບິ່ມໆ ຈັກບາດເບິ່ງ. ຄັນຊິເວົ້າແລ້ວກະ ເຄີຍກິນມາກ່ອນບໍ່ເຈົ້າ? ເຄີຍຢູ່ບໍ່? ເຄີຍກິນແຕ່ເຂົ້າປຽກໝູກອບ ເຂົ້າປຽກໝູກອບ. ພີ່ນ້ອງ ໃຫ້ພີ່ນ້ອງເຫັນ ເດ້ ເພິ່ນກໍເປີດຊ່ອງຂອງເພິ່ນ. ຕອນເບິ່ມໆ ເລີຍໝູກອບ. ເດ້ ໂອ້ຍ ຖ້ວຍໃຫຍ່ເນາະ ຖ້ວຍໃຫຍ່. ຄືມັນໃຫຍ່ແທ້ລະ ຊິກິນເບິດບໍ່ເຮົານີ້? ຈັ່ງວ່າ ເຮົາແຮ່ງເປັນຄົນກິນບໍ່ຫຼາຍນີ້. ເຂົ້າປຽກໝູກອບ ໂອ້ ບໍ່ແມ່ນ ເຂົ້າປຸ້ນໝູກອບ. ໂອ້ ເວົ້າຜິດ. So, I not as, yeah. ເປັນໃດ? ລົດຊາດກໍລົດຊາດເຂົ້າປຸ້ນແບບທີ່ເຮົາເຄີຍກິນຫັ້ນນະ ເຂົ້າປຸ້ນ ນ້ຳກະທິ ນ້ຳເຍື່ອກະທິ. ແຕ່ວ່າລົດຊາດທີ່ແຖມມາກໍຄືນີ້ ໂອ້ ຕອນເບິ່ມໆ ເລີຍ ເພີ່ມລົດຊາດເຂົ້າໄປອີກ ເຂັ້ມຂຸ້ນເຂົ້າກວ່າເກົ່າ. ຫ້ວຍ ບໍ່ຮ້ອນແທ້ວະ. ຈັ່ງໃດ? ແຊບ ແຊບເນາະ. ໂອ້ ຖ້ວຍອັນນັ້ນຕົວນີ້ ຖ້ວຍເຫຼັກບໍ່ ຫຼືວ່າ ຖ້ວຍອັນນີ້ມັນເກັບຄວາມຮ້ອນໄດ້ດົນໃດ໋. ໂອ້ ກໍເກັບຄວາມຮ້ອນໄດ້ດົນ. ເກັບດົນບໍ່ດົນນະ ລົງປາກ. ຖ້ວຍທັນສະໄໝເດ້ນີ້. ອ່າຮະ ຕົກນີ້ບໍ່ມີແຕກແລ້ວນີ້. ຊີ້ນໝູກອບ pork belly. ຊີມເບິ່ງນ້ຳເຂົ້າປຸ້ນຂອງເພິ່ນເບິ່ງ ເປັນຈັ່ງໃດ? ກິ່ນຫອມເນາະ ຫອມ ຫອມກະທິ. ວ້າວ ແຊບ ຫອມກະທິ ຫອມເຄື່ອງເທດ. ໂອ້ ເບິ່ງດູ 1 minute 37 seconds later. ມາເດີພີ່ນ້ອງ ໝູກອບຕອນເບິ່ມໆ. ທາງອ້າຍເພິ່ນວ່າຊິເອົາຊີ້ນສະຫວັນມາໃຫ້ເຈົ້າຊີມ ກັບໝູກອບ. ຮ້ານນີ້ເພິ່ນກະມີລູກຄ້າເນາະ ທ່ຽວໄປທ່ຽວມາ ລູກຄ້າກະຫຼາຍ. ເປັນບີຊີນະ. ບີຊີ ເອົານ້ຳໝາກພ້າວປົນກັບໂຊດານີ້ບໍ່ເປັນຫຍັງຕິ ກິນລະຕາແຂງນີ້ ຫຍຸ້ງໃຫຍ່ເລີຍ. ນີ້ ນ້ຳໝາກພ້າວ ໝາກພ້າວອ່ອນ ໝາກພ້າວນ້ຳຫອມ. ເຂົ້າປຸ້ນຂອງພວກເຮົາກະແລ້ວໄປແລ້ວເນາະ. ແລ້ວແລ້ວ. ນີ້ໄດ້ມາເຈີອັນນ່າ ເຈົ້າຂອງຮ້ານເນາະ ອ້າຍບຣາຍ ເພິ່ນກໍເລີຍເອົາ ເອົາອັນນ່າ ບາງສິ່ງບາງຢ່າງອອກມາໃຫ້ພວກເຮົາຊີມວ່າຊັ້ນ. ກໍຊິເປັນອັນນ່າ ໝູກອບ ໝູກອບ ແລ້ວກະຊີ້ນຫຼອດບໍ່ນີ້? ຊີ້ນສະຫວັນ ຊີ້ນສະຫວັນເນາະ. ເຮົາກໍ ອັນນ່າ ຊີ້ນໂຕນີ້ນີ້ ພວກຄົນບາບກິນບໍ່ໄດ້ເດ້. ຮະ? ຄົນບາບກິນບໍ່ໄດ້. ເປັນຫຍັງວ່າຈັ່ງຊັ້ນ? ເອົາຊີ້ນສະຫວັນນີ້. ໂອ້ ໂອ້ຍ ບໍ່ ສະຫວັນນະເຂດ. ສະໄຕສະຫວັນນະເຂດ. ເນາະ ບໍ່ແມ່ນສະຫວັນກັບອັນນັ້ນເດ້. ເວົ້າຢອກ ເວົ້າຢອກເດີພີ່ນ້ອງ. ໄປໃສລະເຈົ້າຂອງຮ້ານນີ້ ເພິ່ນເອົາມາວາງ ເອົາມາວາງໃຫ້ພວກເຮົາ ວ່າຢາກໃຫ້ພວກເຮົາຊີມເນາະ. ແຕ່ວ່າເຮົາຊິຖ້າເພິ່ນຈັກໜ້ອຍບໍ່ ຫຼືວ່າຈັ່ງໃດ? ຊີມກ່ອນຊັ້ນນະ ຊີມກ່ອນເນາະ. ເອົ້າ ເພາະວ່າເຮົາກໍຢາກຮູ້ ລົດຊາດ ເຮົາກໍຢາກຮູ້ຫຼາຍສິ່ງຫຼາຍຢ່າງເດ້ ຢາກຖາມເພິ່ນເນາະ ວ່າເຮົາກໍບໍ່ຮູ້ວ່າອັນນີ້ເປັນໝູແມ່ຫຼືໝູ ໝູແມ່ຫຼືໝູເຖິກ. ຢ່າວ່າຊັ້ນວ່າຊີ້ ໃຊ້ມືຈັບເລີຍເດີພີ່ນ້ອງເດີ. ເອົາເລີຍ ເອົາ ຣີວິວໃຫ້ເພິ່ນແດ່ ເຮົາກໍຢາກຮູ້ເດ້ວ່າລາຄາເທົ່າໃດເນາະ ເພິ່ນຂາຍ. ຊິກອບແທ້ບໍ່ວ່າຊັ້ນ ກອບແທ້ ທາງເຈົ້າຂອງຮ້ານເຫັນຄອນເຟີມມາ. ແຈ່ວຊ່ຳໆ ຢູ່ເນາະ ແຈ່ວ ໄດ້ ສົມຊື່ໝູກອບຢູ່ເນາະ ຂ້ອຍກໍໄດ້ຍິນຢູ່. ຫຶ? ໄດ້ຍິນຢູ່ ສຽງເຈົ້າກັດ. ຮະ? ສຽງຫຍ້ຳບໍ່? ສຽງຫຍ້ຳ. ແທ້ເນາະ ກອບດີ. ກອບນອກ ນຸ້ມໃນ. ຊິສົມຊື່ໝູກອບອີ່ຫຼີບໍ່? ເອົາ ຕອນນີ້ແຫຼະເນາະ ລອງອັນນະ ບໍ່ຈ້ຳແຈ່ວຊະກ່ອນ. ເປັນໃດ ເປັນໃດ ເປັນໃດ? ກອບນອກນຸ້ມໃນ. ຊີ້ນຫຼອດທີ່ແບບເຂົາເຈົ້າເຮັດເປັນແຜ່ນບາງໆນະ ເກືອບດ້ວຍງາດ້ວຍຫຍັງຫັ້ນ ເປັນ ຄັນແມ່ນຂໍ້ມູນຜິດພາດຂໍໂທດເດີພີ່ນ້ອງເດີ. ຕາມທີ່ພວກເຂົາຂາຍຢູ່ໃນວຽງຈັນຫັ້ນນະ ສູດດັ້ງເດີມມັນມາຈາກສະຫວັນນະເຂດ ກໍເລີຍໃຫ້ສາຍາຊີ້ນສະຫວັນ ຊີ້ນສະຫວັນ ຊີ້ນຫຼອດສະຫວັນນັ້ນແຫຼະ. ເປັນຕ່າງເພິ່ນເຮັດແຜ່ນບາງໆ ແລ້ວເອືອບດ້ວຍງາດ້ວຍຫຍັງ. ອັນນີ້ອີ່ຫຼີເດ້ ຂ້ອຍຮູ້ຊື່ຊີ້ນສະຫວັນມາແຕ່ດົນແລ້ວ ຂ້ອຍຫາກໍໄດ້ຍິນຄັ້ງແລກ. ອັນ ຫາກໍທີ່ມາ ຈະວ່າ ອັນເຫດຜົນເຂົາເຈົ້າເອີ້ນຊີ້ນສະຫວັນ ມາຈາກສະຫວັນນະເຂດ ມາຈາກສະຫວັນນະເຂດ ສູດດັ້ງເດີມ ສູດດັ້ງເດີມ. ກໍຄ້າຍໆກັບແຈ່ວປາບອກປາບັກ ຢູ່ບ້ານເຮົາກໍແຈ່ວປາບັກ ມັນກໍຕ້ອງແມ່ນມາຈາກຊຳເໜືອໂດຍສະເພາະ. ວ້າວ ຫຼື ແຈ່ວບອງເນາະ ແຈ່ວບອງມັນກໍມີຫຼາຍບອງ ແຕ່ຂອງຫຼວງພະບາງບອງໃສ່ ເປັນເຄັດລັບຂອງພວກຫຼວງພະບາງ ເຂົາເຈົ້າກໍໃສ່ໜັງ. ໂອ້ ໃສ່ໜັງໃສ່ຫຍັງ ມັນເປັນສູດຂອງແຕ່ລະພາກພື້ນ. ແຕ່ວ່າຄັນພີ່ນ້ອງ ຂ້າພະເຈົ້າຂໍ້ມູນຜິດພາດ ຄອມເມັນມາບອກແດ່ເດີວ່າ ຊີ້ນສະຫວັນມັນແມ່ນຄືຂ້າພະເຈົ້າເວົ້າບໍ່ ວ່າສູດດັ້ງເດີມມາຈາກສະຫວັນນະເຂດ. ຄອມເມັນມາລົມກັນເນາະ. ຂ້ອຍກໍນັ້ນເດ້ ວ່າເປັນຫຍັງເຂົາເຈົ້າຈັ່ງເອີ້ນຊີ້ນສະຫວັນ. ຈົນເຮົາກໍເອີ້ນມານຳເພິ່ນຈົນເທົ່າມື້ນີ້ ແຕ່ບໍ່ຮູ້ທີ່ມາ ບໍ່ຮູ້ວ່າແມ່ນຫຍັງ ວ່າເພິ່ນຈັ່ງມາເອີ້ນຊີ້ນສະຫວັນ. ຄືບ້ານເຮົາເອີ້ນປີ້ງໄກ່ລາດ ປີ້ງໄກ່ນາປົງນັ້ນແຫຼະ. ຖາມວ່າຊິໄປກິນແຕ່ຢູ່ນາປົງຫັ້ນບໍ່ ຢູ່ວຽງຈັນກໍມີ ຊັ້ນນະ ເອົານ້ຳສູດນ້ຳຫຍັງມາ ເຮັດມາຂາຍຢູ່ຫຼາຍບ່ອນ. ເອີ ມື້ນີ້ເຮົາກໍມາຮູ້ແລ້ວ ສະຫວັນນີ້ເປັນສະຫວັນນະເຂດເນາະ. ເຮົານຶກວ່າຊີ້ນສະຫວັນແບບເຂົາເຈົ້າເອີ້ນວ່າ ມັນແຊບຫຼາຍ ຄືຢູ່ໃນນັ້ນນະໝໍ ຄິດວ່າຈັ່ງຊັ້ນນະໝໍ. ແຕ່ວ່າ ໂອ້ຍ ປານໄດ້ຂຶ້ນສະຫວັນ ວ່າຊັ້ນຊະ. ບໍ່ແນ່ໃດ ບາງເທື່ອອາດຜູ້ທີ່ມີຂໍ້ມູນດີໆກັບຊີ້ນຫຼອດສະຫວັນນີ້ ອາດຊິໃຫ້ຂໍ້ມູນຕ່າງກໍມີເນາະ. ຕອນນີ້ຂ້າພະເຈົ້າບໍ່ທັນຄອນເຟີມ ແຕ່ໄດ້ຍິນມາແຕ່ດົນແລ້ວແຫຼະວ່າ ສູດດັ້ງເດີມມາຈາກສະຫວັນນະເຂດ. ຊີ້ນຫຼອດ ຊີ້ນສະຫວັນ. ດຽວຂໍຖ່າຍອັນນ່າ ບໍ່ເປັນຫຍັງ ຖ່າຍຂະໜົມເພິ່ນຈັກໜ້ອຍເນາະ. ໃຫ້ພີ່ນ້ອງໄດ້ເບິ່ງວ່າເພິ່ນຂາຍອີ່ຫຍັງແດ່. ອັນນີ້ເປັນຂອງ ຂອງ ອັນນີ້ແມ່ນອັນໜຶ່ງ ຫູໝູກອບ. ຂອງເພິ່ນມາຝາກບໍ່ ຫຼືວ່າຈັ່ງໃດ? ແມ່ນແລ້ວ ເພິ່ນມາຝາກ. ມາຝາກ. ເຈົ້ານີ້ແຊບ ແຊບ ເຈົ້ານີ້ ເຈົ້ານີ້ແຊບຫຼາຍ ແຊບ. ໂອ້ ຮັບປະກັນເລີຍເຈົ້ານີ້. ຢູ່ເຟຣສໂນນີ້ນະ ຢູ່ເຟຣສໂນນີ້ ເຈົ້ານີ້ແຊບ. ໂອ້ ຊ່ອຍກັນເນາະ ບິສເນັສເຮົາຊ່ອຍກັນ ຄົນລາວ ຄອມມູນິຕີກັນ ຄອມມູນິຕີຄົນລາວນຳກັນ ກໍຊ່ອຍກັນໄປ ຄົນເລັກຄົນນ້ອຍ ບໍ່ເປັນຫຍັງ. ແຕ່ວ່າຂອງເພິ່ນນີ້ສະອາດ ແຊບ ເຮົາຈຶ່ງໄດ້ຮັບຂອງເພິ່ນມານະ. ແຕ່ເຮົາກໍເຮັດໄດ້ຄືກັນ ແຕ່ ໂອ້ ມັນບໍ່ມີເວລາ ແຕ່ວ່າຕ້ອງໄດ້ຊ່ອຍກັນ ຄົນເລັກຄົນນ້ອຍ ຜູ້ 5 ຜູ້ 10 ໄປຊັ້ນແຫຼະ. ຄອມມູນິຕີຄົນລາວນຳກັນເນາະ. ອັນນີ້ກໍເຮັດເອົາເບິດ ສາຄູ ເຂົ້າໜຽວ ໝາກມ່ວງ ໄຂ່ປີ້ງບໍ ເຂົ້າຕົ້ມ ຂະໜົມ ເຮົາເຮັດເອົາເບິດ. ຂາຍອັນເທົ່າໃດນີ້ພວກນີ້? ນີ້ຫວາ ອັນນີ້ໝ່ອງອັນນັ້ນ 6 ດອນປາຍ. 6 ດອນປາຍເນາະ. 6 ດອນປາຍ. ມີຮອດຂຽບໄກ່ເນາະ ມີຮອດໜັງ ຮະ ໜັງໄກ່ ໜັງໄກ່ທອດນີ້ນະ. ເທົ່າໃດ? 15 ດອນ. ອັນນີ້ຢາກແພງໜ້ອຍໜຶ່ງ ກໍບໍ່ແພງ ຄັນວ່າລາຄາໄດ້ ມັນເຮັດຍາກເດ້. ແລ້ວກໍແຊບອີກເດ້ ແຊບອີກເນາະ. ແໜມຂາວ ແໜມເຂົ້າ ແໜມຂາວ. No, we need one. Yeah. ແໜມເຂົ້າ ແລ້ວກະ ຂະໜົມໂອໂລ ຂະໜົມໂອໂລ ມັນກະມີສະປຣິງໂຣ ນີ້ຊິເປັນແບບພວກ Grab and Go ເນາະ. Grab and Go ນີ້ Grab and Go. Grab and Go ເນາະ Grab and Go ເລີຍ ຟູດເຮົາ Grab and Go ສະບາຍ ສະບາຍ. ອາຫານພື້ນເມືອງເຮົາດອກນີ້ນະ ອາຫານລາວໆເຮົາ ອັນນີ້ນະ ບໍ່ໃຫ້ມີຫຍຸ້ງຍາກ ອາຫານເຮົາສະບາຍ ສະບາຍເນາະ ກິນສະບາຍ ຢູ່ສະບາຍ. ລາວໆເຮົານີ້ແຫຼະ. ແມ່ນ. ຈັ່ງໃດກໍມາລອງເບິ່ງເດີ ໃຜຍັງບໍ່ໄດ້ມາເທື່ອ ຮ້ານຫຼ້າຄິດເຊິນ ຫຼືວ່າ LA ຄິດເຊິນກໍໄດ້. ແນວແນ່ ຫຼ້າຄິດເຊິນ LA ຄິດເຊິນເນາະ. ຕາມນີ້ແຫຼະ ນີ້ເດ້ ເຮົາກໍມີນ້ຳອ້ອຍ ນ້ຳອ້ອຍກໍໄດ້ຂາຍນີ້. ໂອ້ ນ້ຳອ້ອຍ ໝູກອບ ໝູກອບ ໂອ້ ໄດ້ຂາຍ ໄດ້ຂາຍດີ ໝູກອບເຮົາເນາະ. ໝູກອບກັບໄກ່ ນີ້ມັນນ້ຳອ້ອຍສູດພິເສດອີກແມ່ນບໍ່? ແມ່ນ ແມ່ນ ຈະສັ່ງພິເສດກໍໄດ້ ເຮົາມີສົ່ງ ຫຼືເຮັດພາຕີ້ເທຣ ຖາດ ຂາຍເປັນຖາດ ອັນນັ້ນ ຍາມສັງສັນ ໂທເຂົ້າມາໂລດ ງານຕ່າງໆ ງານດອງ ງານກິນລ້ຽງ ງານເບີດເດ ງານແອນນິເວີຊາຣີ ຫຼືງານເອົາແຟນໃໝ່ ເຮົາກະຮັບ ງານເອົາແຟນໃໝ່ ງານເອົາແຟນໃໝ່ ຫຼືວ່າງານເອົາແຟນເພີ່ມ ເຮົາກະຮັບເດີ ແຕ່ຫາກບັນຫາມັນບໍ່ກ່ຽວກັບຮ້ານເຮົາໃດ ແມ່ນ ເຮົາຮັບແຕ່ບໍລິການເລື່ອງອາຫານ ຮັບແຕ່ອາຫານ. ເຈົ້າ ເຈົ້າ ອັນນີ້ເວົ້າຫຍອກກັນເຫຼັ້ນເນາະ ເວົ້າຫຍອກກັນເຫຼັ້ນ ຄັນບໍ່ຊັ້ນມັນກໍບໍ່ມີສີສັນເນາະ. ແລະອາຫານເຮົານີ້ມີຂະໜົມພ້ອມ ນີ້ຂະໜົມນີ້ ແມັກກາຣູນນີ້ ອັນນີ້ກໍຂອງອັນຮ້ານຝຣັ່ງຂອງສ່ຽວເຮົານີ້ແຫຼະ ເພິ່ນເອົາມາໃຫ້ເຮົາຂາຍ ເພິ່ນມີຮ້ານຝຣັ່ງຢູ່ໂຄລວິສເດີ ຢູ່ດາວທາວໂຄລວິສ ໂອ້ ແຊບ ຮ້ານເພິ່ນນະແຊບ. ຄັນຕ້ອງການສັ່ງເຄ້ກ ສັ່ງນັ້ນສັ່ງນີ້ ໄປເອົານຳເພິ່ນໄດ້ ຮ້ານຝຣັ່ງ. ແຕ່ເພິ່ນມີຊື່ຢູ່ບໍ່ນີ້ເນາະ? ເພິ່ນບໍ່ໄດ້ເອົາຊື່ປະໄວ້ໃຫ້ເຮົາ. ແລ້ວກໍມີນ້ຳຫວານ ນ້ຳຫວານກໍມີເນາະ. ນ້ຳຫວານ ນີ້ນ້ຳຫວານ. ໂອ້ ນ້ຳຫວານ ນ້ຳຫວານເຂົ້າລະຊອງ ນ້ຳຫວານລວມມິດເຮົານີ້ ນີ້ ນ້ຳຫວານລວມມິດ ແລ້ວກໍນ້ຳຫວານເຜືອກ ນ້ຳຫວານເຜືອກພ້ອມ. ອາກາດເລື່ອງໄຟ 6 ດອນ 50 ເນາະ. 6 ດອນ 50 ແຈ່ວມີຮອດນີ້ແລ້ວນີ້ ແປກເດ້ນີ້ ນີ້ ສົ້ມຜັກ ສົ້ມຜັກໃສ່ເອັນ ເອັນສົດໆໄດ໋ ບໍ່ແມ່ນໜັງ ບໍ່ແມ່ນຫຍັງເດ້ ເອັນເດ້. ເຮົາຊື້ເອັນມັນເດ້ ສົ້ມຂອງແຊບນີ້ແຫຼະ. ໂອ້ຍ ຈິ້ມກິນກັບເຫຼົ້າສັງສັນກັນ ໂອ້ ແຊບເດີນີ້ເນາະ. ກັດບັກພິກ ກັດພິກໃສ່ ເຮົາກໍມີແຈ່ວ ແຈ່ວເຜັດນີ້ ແຈ່ວບອງເຮົາກໍມີ ຮອດແຈ່ວບອງ ແຈ່ວປາແດກເຄື່ອງເຮົາກໍມີເນາະ ແຈ່ວປາແດກເຄື່ອງນີ້ ແຈ່ວບັກມ່ວງນີ້ ແຈ່ວກິນ ໂອ້ ກິນກັບຂອງສົ້ມນີ້ ແຊບນີ້. ປາດ ນ້ຳລາຍແຕກ. ແປກເນາະ ເຮົາເຮັດແນວແປກໆ ຂອງລາວໆເຮົາເດ້ ອາຫານພື້ນລາວເຮົາ. ແລ້ວກໍມີນີ້ເດີ ນີ້ເດີ ນີ້ ສົ້ມ ຂາດບໍ່ໄດ້ ຄັນຊຸມແຊວກັນ ສົ້ມໝູ ຂອງແຊບ. ໂອ້ ນີ້ຂອງມັກເນາະ ຂອງມັກເນາະ. ເບິ່ງຊື່ເພິ່ນແດ່ ເດ້ ບຸນຄ້ຳແໜມໜຶ່ງ ແມ່ນລະ ບຸນຄ້ຳ ແໜມ ແມ່ນລະ ຂອງລາວໆເດ້. ບົວຄຳ ບົວຄຳແໜມ ບຸນຄ້ຳວ່າຊັ້ນ ບົວຄຳ ເຈົ້າ ນີ້ຂອງລາວ ຊິຮ້ານລາວເຮົາກໍສະໜັບສະໜູນອັນນັ້ນ ຜະລິດຕະພັນລາວ ຜະລິດຕະພັນລາວເຮົາ ແລ້ວກະບໍ່ແມ່ນແຕ່ຂອງລາວ ເຮົາກໍສະໜັບສະໜູນ ຜະລິດຕະພັນຂອງຄົນອື່ນພ້ອມ ແນວໃດມັນແຊບໆ ເຮົາກໍເຂົ້າຮ້ານເຮົາເນາະ ເພື່ອໃຫ້ລູກຄ້າເຮົາໄດ້ຊີມ ໄດ້ລົດຊາດ ເບິ່ງວ່າມັນແຊບສ່ຳໃດ. ລາວໆເຮົາເນາະ. ສົ່ງເສີມ ສົ່ງເສີມຊ່ອງທາງທຳມາຫາກິນເນາະ. ແມ່ນ ອາຫານສັ່ງຕາມ ອາຫານນີ້ຕາມສັ່ງເດີ. ເຮົາ ຖ້າວ່າບໍ່ມີຢູ່ໃນເມນູນີ້ ເຮົາກະສັ່ງໄດ້ເດີ. ເດີ. Just so we know. Yeah, and then it's like, "Can you help you guys over here?" ຖ້າບໍ່ມີຫຍັງຢູ່ໃນເມນູເຮົານີ້ ຖາມໄດ້ ເຮົາເຮັດໃຫ້ໄດ້. ເຮົາເຮັດໃຫ້ໄດ້. ນີ້ເຮົາກໍມີຫຼາຍແນວຫຼາຍຢ່າງທີ່ໃຫ້ທ່ານເລືອກເນາະ. ດຽວຮ້ານເຮົາກໍຊື່ຕາມນີ້ນະ ນີ້ ຊື່ຮ້ານເຮົານີ້ເດີ. ນີ້ຊິອ່ານເປັນລາກໍໄດ້ ທຳມະດາເປັນລາ. ອ່ານມັນ ສ່ວນຫຼາຍຄົນຈະຊິເອີ້ນວ່າ LA ມັນສະບາຍ ມ່ວນຫູເນາະ ອາຫານກໍແຊບ ພັດທະນາ. ລົບກວນຄົນບ້ານນອກ. ເຈົ້າ ເຈົ້າ ເອົາ ເຂົ້າໄປໜ້ອຍໜຶ່ງເບິ່ງດູ ໄວ້ໜ້າໄມຂ້ອຍແດ່. ໂອ້ ອັນນີ້ແມ່ນຫຍັງ ອາວອດແມ່ນຫຍັງນີ້? ແມ່ນລະ ອາວອດນີ້ ອາວອດ ເພາະວ່າການເຮັດອາຫານເຮົາມັນແຊບ ເພິ່ນກໍເລີຍຍ້ອງຍໍເອົາ. ໂອ້ 22 23 24 25 ກໍຊິກັບມາມີຫຼາຍຢ່າງເດເພິ່ນໃຫ້. ຫຼືວ່າ ຄັນຊິວ່າ ຫຼືວ່າຖ້ວຍ ອັນນີ້ແມ່ນອີ່ຫຍັງໂຕນີ້ຊັ້ນນະ? ທຸກໂລ ອັນນີ້ແມ່ນຂອງສະມາຄົມ community ລາວເຮົານີ້ແຫຼະເດ້ Laotian American Community of Fresno GALA. ພວກເຮົາກໍໄດ້ຊ່ອຍສົ່ງເສີມເພິ່ນ ເພິ່ນກໍໄດ້ເອົາໃບໂລ່ໃຫ້ເຮົາ. ໂອ້ ອັນນ່າ ມີຫຍັງເຮົາ ເພິ່ນກໍມານີ້ ຫຼືວ່ານັກຮຽນເດັກນ້ອຍຂອງຄົນລາວ ຂອງຄົນເອເຊຍເຮົາ ຫຼືຊາດໃດກໍຊ່າງ ຖ້າຕ້ອງການຄວາມຊ່ວຍເຫຼືອຈາກເຮົາ ເຮົາກໍບໍ່ມີຫຼາຍ ແຕ່ເຮົາຊ່ອຍ ພໍຊ່ອຍໄດ້ ເຮົາຊ່ອຍ. ອັນນ່າ ຊິໃຫ້ເຮົາໄປຮູ້ຈັກເບິດນີ້ ເຮົາກໍບໍ່ຮູ້ນະ ເພິ່ນຕ້ອງການຄວາມຊ່ວຍເຫຼືອຈາກເຮົາ ໃຫ້ເພິ່ນມາເດີ ເດັກນ້ອຍເຮົາ ມີຫຍັງເຮົາກໍຊ່ອຍເລັກໆນ້ອຍໆເນາະ ຕາມມີຕາມເກີດເຮົາຫັ້ນແຫຼະ. ເພິ່ນໄປຊ່ອຍຮອດຢູ່ປະເທດລາວພຸ້ນໄດ໋ ປີກາຍນີ້. ເຈົ້າ. ເພິ່ນໄປຊ່ອຍ ອັນນ່າ ເຮົາເຮັດວິດີໂອໜຶ່ງ ກໍປີນີ້ ຢູ່ໂຮງຮຽນເດັກນ້ອຍບໍ ລາຄິດເຈັ້ນນີ້ ໄປຮອດລາວພຸ້ນເດ້. ແມ່ນແນ່ເນາະ ປີກາຍນີ້ເນາະ. ເຈົ້າ ເຈົ້າ ບໍ່ມີ ເຮົາກໍຫານຳ ພໍໄດ້ເລັກນ້ອຍ ແລ້ວກໍຕ້ອງໄດ້ໄປພັດທະນາບ້ານເຮົາເນາະ ຊ່ອຍເລັກຊ່ອຍນ້ອຍ ຜູ້ລະ 5 ຜູ້ລະ 10 ຖ້າວ່າຜູ້ໃດມີກິດຈະການ ມີເຈົ້າຂອງກິດຈະການເນາະ ພາກັນຊ່ອຍກັນຊະ ສ້າງສາບ້ານເຮົາ ຜູ້ລະ 5 ຜູ້ລະ 10 ຊ່ອຍກັນ ຄົນລະໄມ້ຄົນລະມື ໄມ້ຮົ້ວ ອັນໄມ້ທ່ອນດຽວອ້ອມຮົ້ວມັນກໍບໍ່ຫຼອດເນາະ ບໍ່ໄຫວເນາະ ຕ້ອງຊ່ອຍກັນເນາະ ຄົນລາວເຮົາຊ່ອຍພັດທະນາບ້ານເຮົາ. ປີກາຍນີ້ເຮົາກໍໄປຊ່ອຍ ປີນີ້ເຮົາກໍຫາກໍມານີ້ ຫວ່າງໄດ້ 2-3 ເດືອນນີ້ກໍໄປຊ່ອຍຄືກັນ ຊ່ອຍຄືກັນ ຊ່ອຍຜູ້ທຸກຜູ້ຍາກ ກໍຊ່ອຍ ເຮົາກໍບໍ່ໄດ້ຊ່ອຍວ່າຊິໃຫ້ຮັ່ງໃຫ້ມີ ຊ່ອຍພໍໄດ້ດຳເນີນຊີວິດແຕ່ລະມື້ແຕ່ລະວັນໄປ. ຖືວ່າເປັນການແບ່ງປັນ ແບ່ງປັນນ້ຳໃຈ ພະຍຸງແຕ່ລະມື້ແຕ່ລະວັນໄປ. ປີນີ້ລໍເບິ່ງກ່ອນເດີ ເດືອນ 11 12 ມີຫຍັງແລ້ວກະ ໃຜຢາກຕ້ອງການຝາກຫຍັງໄປສົມທົບການຊ່ວຍເຫຼືອ ຕິດຕໍ່ມາຫາເຮົາໄດ້ເດີ ອາດຈະໄດ້ໄປອີກ ເດືອນ 12. ໂອ້. ຜ່ານມານີ້ແມ່ນໄປຊ່ອຍນີ້ແມ່ນເປັນຂອງປະເພດໃດ? ເປັນວັດຖຸບໍ່ ຫຼືວ່າເປັນອາຫານບໍ່ ຫຼືວ່າແນວໃດ? ຜ່ານມາເປັນວັດຖຸ ແລະກະປັດໄຈ. ອຸປະກອນການຮຽນ. ອຸປະກອນການຮຽນ ເປັນເລີ່ມຕົ້ນຕັ້ງແຕ່ ສອບິກ ຂຶ້ນໄປຮອດໂນ້ດບຸກ ໂປຣເຈັກເຕີ ມີຫຍັງຂອງການຮຽນ ແລ້ວກະເຂົ້າ ເຂົ້າເຮົາໃຫ້ຊຸມຊົນແບ່ງປັນກັນ ຄົນລະໃຫ້ເປັນຖົງເປັນຖົງ. ຖ້າທ່ານຢາກຮູ້ຈັກ ທ່ານເຂົ້າໄປຢູ່ໃນຢູທູບ ຫຼືວ່າເຟສບຸກຂອງຮ້ານເຮົາໄດ້. ອໍ ໂອເຄ. ເຮົາຫັ້ນໄດ້ໂພສໃຫ້ທ່ານໄດ້ຊົມ ໄດ້ເບິ່ງ ເພາະວ່າເຮົາກໍຫາໄດ້ໜ້ອຍໜຶ່ງ ແລ້ວເຮົາກໍມີນ້ຳໃຈຢາກຊ່ອຍ ຢາກແຜ່ ຢາກອຸດໜູນ ຢາກສ້າງສາບ້ານເຮົາຫັ້ນແຫຼະເນາະ. ຖ້າວ່າໃຜມີປະສົງ ມີປັດໄຈ ຫຼືວ່າຢາກສົມທົບນຳພວກເຮົາ ກະຍິນດີເນາະ ຍິນດີເດີ. ຖືວ່າໄດ້ທ່ຽວເມືອ ເຈົ້າ. ຫຼັກໆ ແລ້ວກະເອົານ້ຳຈິດນ້ຳໃຈຂອງພີ່ນ້ອງໄປ. ເຈົ້າ ຈຸດໜັກແມ່ນການນ້ຳຈິດນ້ຳໃຈຈາກອາຫານ LA Kitchen ນີ້ໄປຊ່ອຍເຫຼືອ ໄປຊ່ອຍເຫຼືອ. ດີໆໆ ຊົມເຊີຍ ຊົມເຊີຍ. ເຈົ້າ. ດີຫຼາຍ ດີຫຼາຍ ກໍເຫັນແຕ່ຜ່ານມາ ເຫັນແຕ່ຊ່ອງບ້ານນອກເພິ່ນໂພສລົງ. ເອົານີ້ເດ້ ນີ້ບໍ່ ຕອນພວກອ້າຍພາກັນໄປແຈກ ຢາຍອາຫານຢູ່ໂຮງຮຽນ. ເຈົ້າ. ໂຮງຮຽນຫຍັງເກາະ ສີຖານ. ໂຮງຮຽນສີຖານໃຕ້. ແມ່ນ. ສີຖານໃຕ້ ເຈົ້າ. ຊົມເຊີຍເດີ. ເຈົ້າ ແລ້ວກໍມີວັດມີວາ ສ້າງທັງໂຮງຮຽນເດັກນ້ອຍ ພັດທະນາການຮຽນ ທາງອັນນັ້ນ ການສຶກສາ ແລ້ວກໍວັດທະນະທຳ ຫຼື ແລ້ວກໍຊຸມຊົນ ເຮົາໄປຫັ້ນນະ ເປັນວັດເປັນວາ ເຮົາກໍໄປສົ່ງເສີມ ເພື່ອໄປສ້າງໄປສາ ແລ້ວກໍຊຸມຊົນຊ່ອຍກັນໄປ. ວັນໜຶ່ງນີ້ເຫັນເທຊີເມັນ. ເຈົ້າ ເທຊີເມັນຫັ້ນ ທາງເຂົ້າບ້ານ. ທາງເຂົ້າບ້ານ ຮ່ອມບ້ານ ເພາະວ່າທາງລັດເພິ່ນ ງົບເພິ່ນຮອດຕັ້ງແຕ່ສຸດແຕ່ທາງຫັ້ນ ເຮົາກໍເລີຍອາສາເທລົງໄປໃຫ້ຄວາມສະດວກ ເຈົ້າ ເຂົ້າຕໍ່ກັນ ກໍບໍ່ເປັນຫຍັງ ເຮົາກໍມີທຶນໜ້ອຍໜຶ່ງ ເຮົາເລີຍອາສາຊ່ອຍຖອກຄອນຄຣີດລົງໄປໃຫ້ ເພື່ອຄວາມສະດວກໃຫ້ຊຸມຊົນ ຊຸມຊົນໝູ່ບ້ານ. ເຈົ້າ ໝູ່ບ້ານແຖວນັ້ນແຫຼະ. ແລະຕອກນ້ຳຊອຍນະ. ເຈົ້າ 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 ແລ້ວກໍໄດ້ພັດທະນາວັດວາອາຮາມເຮົາ ຢູ່ແຖວບ້ານກາງໃຕ້. ບູລະນະ. ບູລະນະ ສ້ອມແປງ ຊ່ອຍເລັກຊ່ອຍໜ້ອຍເນາະ ຜູ້ໃດມີຈິດໃຈສັດທາ ຢາກໄດ້ສົມທົບຮ່ວມບຸນນຳອັນນັ້ນ ຮ້ານເຮົາກະລອງທັກທາຍມາເດີ ຕິດຕໍ່ເຂົ້າມາເນາະ ຫຼືວ່າຕິດຕໍ່ທາງອັນນັ້ນ ທາງຊ່ອງຂອງອັນຄົນບ້ານນອກ ຫຼືວ່າຊ່ອງຂອງ ກີ້ມໍລະກົດ. ກີ້ມໍລະກົດກໍໄດ້ເດີ ເພິ່ນຊິເປັນ ກະບອກສຽງ ກະບອກສຽງໃຫ້ເນາະ ເອົາຕາມນັ້ນແຫຼະ. ຂອບໃຈຫຼາຍໆເດີ ອ້າຍເດີ. ເຈົ້າ ເຈົ້າ. Thank you, thank you. ເຈົ້າ ຂອບໃຈທັງຫຼາຍ ທັງຝ່າຍຊ່ອງຄົນບ້ານນອກ ແລ້ວກໍຊ່ອງນ້ອງຊາຍກີ້ມໍລະກົດເນາະ. Thank you ເດີ. Good to see you too. ຂອບໃຈຫຼາຍໆ ເຈົ້າ ຂອບໃຈ ບາຍບາຍ. ຂອບໃຈເດີອ້າຍ ອີ່ມຄັກອີ່ມແນ່ແລ້ວເນາະເຮົາ. ແບກທ້ອງໄປກ່ອນ. ແບກທ້ອງເນາະ ນະ ພວກເຮົາກະສອງຄົນໄດ້ອອກມາກິນເຂົ້າປຸ້ນໝູກອບ ຢູ່ຮ້ານອັນນ່າ ຫຼ້າຄິດເຈັນເນາະ ຖະໜົນຟາວເລີ ຄັນຜູ້ໃດຢາກມາຊີມກະເວວກັມເນາະ. ມາແຊບແລ້ວກໍມາແຊບແທ້ບໍ່? ແຊບອີ່ຫຼີຮ້ານເພິ່ນ. ອີ່ຫຼີ. ບັດນີ້ກະຊິໄດ້ພາກັນກັບລະ ບໍ່ມີຄຳອີ່ຫຍັງບໍ່ ອ້າຍກີ້? ໂອເຄ ມີແຕ່ວ່າລາຄວາມລົມກັບພີ່ກັບນ້ອງແຫຼະມື້ນີ້ ຝາກໃຫ້ພີ່ນ້ອງມາຮັບປະທານອາຫານຫຼ້າຄິດເຈັນ ແລ້ວກໍຝາກໃຫ້ພີ່ນ້ອງຕິດຕາມພວກເຮົາ ມື້ອື່ນມື້ຮືພວກເຮົາຊິໄປເອົາພາບບັນຍາກາດບຸນບັ້ງໄຟຢູ່ເມືອງເຟຣສໂນມາໃຫ້ພີ່ນ້ອງເບິ່ງເນາະ. ເດີພີ່ນ້ອງເດີ ຂອບໃຈເດີ. ໂອເຄ ຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງ ໂອເຄ ວິດີໂອເຮົາ Thank you.